ມີຄອມເມັນຖາມແຮງ ເພິ່ນຄືກ້າຈ້າງວົງອະລັງການໂຊ? ບອດນຸເຂົ້າມາຕອບທັນທີທັນໃດ, ຂ້ອຍຂາຍຄວາມເຊື່ອໝັ້ນ, ຄວາມໄວ້ເນື້ອເຊື່ອໃຈ, ເອົາສຽງວິຫົກເປັນໂຕກາລັນຕີ, ພາຍໃຕ້ການນຳຂອງນົກ ພົງສະກອນ, ເຈົ້າພາບບໍ່ມີຄຳວ່າຂາດທຶນແນ່ນອນ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານ, ມາພົບມາພໍ້ກັບເຈເບົາລາວອີກຄລິບນີ້ເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ຊ່ວງສາຍໆ ບ່າຍໆ ອາກາດມັນກໍຈະຮ້ອນແຮງແດ່ຈັກໜ້ອຍໜຶ່ງ, ທຸກຄົນຕ້ອງມີສະຕິລະວັງໂຕ, ຈະອອກໄປນອກໄປນາ, ອອກໄປທຳມາຄ້າຂາຍ, ອອກໄປທຳມາຫາກິນ, ຕາກແດດຕາກໝອກ ຕ້ອງລະມັດລະວັງ, ໃສ່ເສື້ອດີໆ ປິດບັງຜິວໜ້າຄ່າຕາ, ໃສ່ໝວກພ້ອມ ເພື່ອຈະລົດພາລະການເປັນວອກເປັນວິນ. ຖ້າຜູ້ໃດໄປເຮັດຮົ້ວເຮັດສວນ, ຖ້າຫາກຮູ້ສຶກເມື່ອຍ ກໍຕ້ອງນັ່ງພັກຜ່ອນ, ຈິບນ້ຳເຢັນໆສາກ່ອນ, ຢ່າສູ່ໄປຝືນຮ່າງກາຍເຮົາເດີເນາະ. ສ່ວນໃຫຍ່ແລ້ວ FC ຂອງເຈເບົາລາວກໍຈະເປັນ FC ຄົນຊັ້ນກາງເນາະ, ບໍ່ແມ່ນ FC ຜູ້ລ່ຳຜູ້ລວຍ. ເພາະສະນັ້ນແລ້ວ ເຈເບົາລາວກໍຕ້ອງເຂົ້າໃຈ, ບາງຄົນກໍຍັງເຂົ້າໄຮ່ເຂົ້ານາເຂົ້າສວນເນາະ. ເພາະສະນັ້ນລະທັກທາຍກັນຊ່ວງບ່າຍໆເດີ. ຖ້າຫາກວ່າອິດເມື່ອຍກໍພັກຜ່ອນແດ່ຈັກໜ້ອຍໜຶ່ງ, ມາເບິ່ງຄລິບຂອງເຈເບົາລາວສາກ່ອນ. ເບິ່ງແລ້ວພໍມີຄວາມສຸກແລ້ວກໍຈຶ່ງໄປເຮັດການເຮັດງານອີກຕື່ມເນາະ. ທັກທາຍສະບາຍດີຊ່ວງບ່າຍໆ ສາຍໆນີ້ ກໍເປັນເລື່ອງລາວກ່ຽວກັບວົງໃໝ່, ວົງເຄືອຍາດເນາະ, ວົງນ້ອງໃໝ່ທີ່ແບ່ງອອກມາຈາກສຽງວິຫົກ, ແຕ່ວ່າພາຍໃຕ້ການນຳຂອງສາມບອດຜູ້ໂດ່ງດັງເຊັ່ນເກົ່າເຊັ່ນເຄີຍ, ບໍ່ວ່າຈະເປັນລຸງໃຫຍ່, ບອດນົກ, ບອດນຸ, ແລ້ວກໍນຳທັບໂດຍສິນລະປິນດັງຄືນ້ອງອາອາຍເຊັ່ນເກົ່າເຊັ່ນເຄີຍເນາະ. ວ່າເປັນຫຍັງມັນຈຶ່ງກໍ່ໃຫ້ເກີດຄຳຖາມລັກສະນະແບບນີ້? ມັນກໍເປັນຕາຕັ້ງຄຳຖາມໄດ໋ເນາະ. ທຸກຄົນ, ວົງນີ້ນະຍັງບໍ່ທັນເປີດຢ່າງເປັນທາງການເທື່ອ, ເວທອກເວທີກໍຍັງບໍ່ທັນມີ, ນັ່ງຮາວນັ່ງຮ້ານກໍຍັງບໍ່ທັນແລ້ວ, ອີ່ຫຍັງກໍຍັງບໍ່ທັນແລ້ວ, ຫາກໍລົງມືອອກແບບເວທີເທົ່ານັ້ນທ່ານຜູ້ຊົມ. ແຕ່ກັບກາຍວ່າມີສາຍເຂົ້າມາຈົນຫູດັບຕັບໄໝ້ ເພື່ອຢາກຈອງຄິວງານຂອງວົງອະລັງການໂຊ. ເປັນຫຍັງເນາະ? ດ້ວຍຈຸດປະສົງອັນໃດຈຶ່ງເຮັດໃຫ້ບັນດາເຈົ້າພາບຕັດສິນໃຈຈ້າງ, ທັງໆທີ່ຄ່າຈ້າງຕໍ່ຄືນມັນກໍບໍ່ໄດ້ຖືກໆ, 200,000 ຂຶ້ນໜ້າ ທ່ານຜູ້ຊົມ, 200,000 ຂຶ້ນໜ້າ ຫຼື 200,000 ບາດ. ຖ້າ 200,000 ບາດນີ້ຄືນລະ 130 ກວ່າລ້ານກີບ, 100 ກວ່າລ້ານກີບຕໍ່ຄືນໜຶ່ງ, ເພິ່ນຈະເອົາກຳໄລມາແຕ່ໃສ? ເພິ່ນຊິບໍ່ຂາດທຶນບໍ? ອັນນີ້ເປັນຄຳຖາມຂອງບັນດາແຟນຄລັບແຟນເພງ, ເປັນຫຍັງເຈົ້າຈຶ່ງກ້າຈ້າງ? ວົງນ້ອງໃໝ່ ບໍ່ທັນເຄີຍນະເປີດວົງເທື່ອ ແລ້ວກໍບໍ່ທັນເຄີຍສະແດງຢູ່ໝ່ອງໃດເທື່ອ, ເຈົ້າຈະໝັ້ນໃຈໄດ້ແນວໃດວ່າວົງທີ່ເຈົ້າຈ້າງ ເຈົ້າຈະບໍ່ຂາດທຶນ? ເພາະສ່ວນໃຫຍ່ຄົນຈ້າງ ຈ້າງເອົາໄປຂາຍບັດ ຈອງຕົວເຂົ້າມາຊົມ, ຫັກຄ່າໃຊ້ຈ່າຍແລ້ວ ມັນກໍອາດຈະເຫຼືອເນາະ ເລັກໆນ້ອຍໆ. ແຕ່ສ່ວນໃຫຍ່ຖ້າເປັນວົງໃຫຍ່ໆ ວົງດັງໆນີ້ຈະເຫຼືອຫຼາຍ, ຫັກຄ່າໃຊ້ຈ່າຍ ຄ່າຈ້າງວົງ ຄ່າຈ້າງສະຖານທີ່ໄປປະມານ 3-4 ແສນແລ້ວ ກໍຈະເຫຼືອປະມານ 2-3 ແສນ. ບາງໝ່ອງຄັນຖ້າວິກແຕກ ສັງກະສີແຕກທະລຸລ້ານ ກໍໄດ້ເງິນເປັນກອບເປັນກຳເຄິ່ງລ້ານໄປ ທ່ານຜູ້ຊົມເນາະ. ເພາະສະນັ້ນແລ້ວ ເຂົາຕ້ອງມີການວິເຄາະຂອງບັນດາຜູ້ທີ່ຈັດຈ້າງ ເຈົ້າພາບ, ເຂົາຕ້ອງວິເຄາະແລ້ວວິເຄາະອີກເນາະ. ແມ່ນຢູ່ວ່າສາເຫດທີ່ເຂົາ ອັນນີ້ເດີ ແນວຄິດຂອງເຈເບົາລາວຈະເລົ່າສູ່ຟັງ, ສາເຫດທີ່ເຂົາຈ້າງ ເຖິງວ່າເປັນວົງນ້ອງໃໝ່ ແຕ່ຄຸນນະພາບຂ້ອຍຄິດວ່າຈະບໍ່ແຕກຕ່າງຫຍັງຈາກວົງສຽງວິຫົກວົງໜຶ່ງ. ບອດນຸເພິ່ນກໍກາລັນຕີແລ້ວວ່າ ເອົາວົງສຽງວິຫົກເປັນໂຕກາລັນຕີ ເພາະຜູ້ບໍລິຫານກຸ່ມຄົນດຽວກັນ. ເພາະສະນັ້ນມາດຕະຖານມັນຈະບໍ່ແຕກຕ່າງກັນ. ແຕ່ວ່າເອົາລະ ເຖິງຢ່າງໃດກໍຕາມເນາະ, ງານແລກ ແລະ ງານທີສອງນີ້ ອາດຈະມີບັນຫາແດ່ຈັກໜ້ອຍໜຶ່ງ, ແຕ່ຂ້ອຍຄິດວ່າເລື່ອງໄຟແສງສີ ເລື່ອງເວທີເນາະ ແລະ ເລື່ອງຄຸນນະພາບຂອງໂຕສິນລະປິນ ຄົງຈະບໍ່ແຕກຕ່າງຈາກວົງໜຶ່ງ. ແຕ່ເຖິງຢ່າງໃດກໍຕາມ, ງານຄັ້ງແລກກັບງານຄັ້ງທີສອງ ອາດຈະລະຫອງລະແຫງແດ່, ການຕັ້ງເວທີອາດຈະບໍ່ທ່ວງທັນ ຄ້າຍໆຄືວົງອື່ນເຂົາເຮັດ, ແຕ່ຂ້ອຍເຊື່ອໝັ້ນວ່າວົງສຽງວິຫົກຈະຜ່ານຜ່າໄປໄດ້ ແລະ ສິ່ງເຫຼົ່ານີ້ຈະບໍ່ເປັນໄພຄຸກຄາມເນາະ, ຈະມາຫ້າມປາມໃຫ້ຄົນທີ່ຈະມາຢາກຈ້າງ ຢາກເຊົ່າ ຢາກເຊີນສຽງວິຫົກໄປຫຼິ້ນຢູ່ທາງບ້ານຂອງເຂົາເຈົ້າເນາະ. ເພາະວ່າແມ່ນຢູ່ວ່າວົງນ້ອງໃໝ່ ແຕ່ຖອດແບບມາຈາກສຽງວິຫົກ. ບອດນົກ ພົງສະກອນ ມີ ເຂົາເອີ້ນວ່າ ມີແບບຢ່າງຈາກສຽງວິຫົກວົງໜຶ່ງແລ້ວ, ກໍພຽງແຕ່ໄປປ່ຽນຊື່ໃໝ່ ແລະ ເອົາເວທີໃໝ່ເຂົ້າມາ ແລະ ກໍເອົາສິນລະປິນຄົນໃໝ່ເຂົ້າມາ, ເນາະ. ອັນເລື່ອງໄຟແສງສີ ເລື່ອງນັ່ງໂຮງນັ່ງຮ້ານ ເລື່ອງການບໍລິຫານ ຂ້ອຍຄິດວ່າບໍ່ໜ້າຈະມີບັນຫາເນາະ. ແຕ່ວ່າທີ່ສຳຄັນ ສິນລະປິນໃໝ່ພຸ້ນທີ່ຈະເຂົ້າມາ ວ່າຈະສາມາດສ້າງຄວາມຮືຮາ ສ້າງກະແສໂດ່ງດັງໃຫ້ກັບສຽງວິຫົກໄດ້ຫຼາຍໜ້ອຍສ່ຳໃດ. ນີ້ຄືຈຸດສຳຄັນຂອງຜູ້ທີ່ຈະມາຈັດມາຈ້າງ. ແຕ່ເອົາລະ 50% ນີ້ເຂົາກະໄວ້ເນື້ອເຊື່ອໃຈແລ້ວວ່າຜູ້ບໍລິຫານອັນດຽວກັນ ເຖິງວ່າວົງຈະເປັນວົງໃໝ່ ແຕ່ຜູ້ບໍລິຫານອັນດຽວກັນ. ຂ້ອຍຄິດວ່າມັນໜ້າຈະມີ FC ແຟນຄລັບໃຫ້ຄວາມສົນໃຈ ແລະ ໄວ້ເນື້ອເຊື່ອໃຈ ໃນກຳມືຂອງສຽງວິຫົກ ໃນກຳມືຂອງນົກ ພົງສະກອນ. ແລ້ວຖ້າຫາກວ່າຈ້າງລຳເພີນໂຊ ບໍ່ແມ່ນລຳເພີນໂຊ ຕ້ອງຂໍອະໄພ ແລ້ວຖ້າຈ້າງວົງອະລັງການໂຊໄປ ຂ້ອຍຄິດວ່າທຸກຄົນຕ້ອງບໍ່ປະບໍ່ໄຫຼ FC ຂອງສຽງວິຫົກເນາະ ກໍຕ້ອງຫຼັ່ງໄຫຼກັນໄປ. ເອົາ ກຸ່ມໃດທີ່ຢູ່ມໍສຽງວິຫົກ ກໍໄປສຽງວິຫົກວົງໃຫຍ່, ຖ້າກຸ່ມໃດຢູ່ມໍຂອງອະລັງການໂຊ ກໍໄປຊົມໄປເຊຍອະລັງການໂຊ, ໄປເບິ່ງໃນອະລັງການໂຊ ກໍສ່ຳສະໜັບສະໜູນນ້ອງອາອາຍ, ສ່ຳສະໜັບສະໜູນນົກ ພົງສະກອນ, ສ່ຳສະໜັບສະໜູນວົງສຽງວິຫົກເຊັ່ນດຽວກັນ. ເພາະສະນັ້ນແລ້ວ ຄືດັ່ງທີ່ບອສນຸເວົ້າໄວ້ ລາວຂາຍຄວາມໄວ້ເນື້ອເຊື່ອໃຈ. ເຈົ້າພາບທີ່ມາຈ້າງລາວນີ້ ເຂົາມີຄວາມໄວ້ເນື້ອເຊື່ອໃຈເນາະ. ຄ້າຍໆ ຄືຍົກຕົວຢ່າງຄືຂ້ອຍເຈ ບອລາວ ສາມາດປະດິດສິນຄ້າສິ່ງໃດສິ່ງໜຶ່ງ. ຍົກຕົວຢ່າງວ່າຂ້ອຍປະດິດມືຖືໄດ້ຊະ ເອົາ ຂ້ອຍປະດິດມືຖືແບຣນໜຶ່ງຂຶ້ນມາ ຂ້ອຍຊື່ວ່າ ເຈໂຟນເນາະ ເຈໂຟນ ເອົາ ຂ້ອຍວ່າເຈໂຟນ ຊື່ຂ້ອຍເຈໂຟນ. ຂ້ອຍປະດິດໂຕຄຳວ່າເຈໂຟນຂຶ້ນມາ 4-5 ປີແລ້ວ ມັນໂດ່ງມັນດັງ ມັນມີຊື່ສຽງແລ້ວ ຄົນໃຊ້ຫຼາຍວະ. ແຕ່ວ່າຜ່ານໄປ 5-6 ປີ ແລ້ວຂ້ອຍໄປຜະລິດອີກໂຕໜຶ່ງຂຶ້ນມາ ຂ້ອຍໄປຜະລິດມືຖືຕື່ມ ແຕ່ຂ້ອຍປ່ຽນຊື່ ປ່ຽນຊື່ ໄປໃສ່ຊື່ແນວອື່ນຊະ ເປັນຍີ່ຫໍ້ອື່ນ ແຕ່ວ່າພາຍໃຕ້ບໍລິສັດຂອງຂ້ອຍເອງ ບໍລິສັດດຽວນີ້ເນາະ ແລ້ວລາຄາຖືກກວ່າຄຳວ່າເຈໂຟນ ຖືກກວ່າຄຳວ່າເຈໂຟນ. ເຈົ້າພາບເຈົ້າການເຈົ້າງານກໍຕ້ອງຄິດ ຜູ້ທີ່ຈະຊື້ກໍຕ້ອງມາປະເມີນແລ້ວ ໂອ້ ໂທລະສັບຄຳວ່າເຈໂຟນຂອງລາວນີ້ມີຊື່ສຽງໂດ່ງດັງ ປັດຈຸບັນນີ້ ກ້ອງກະດີ ແບັດກະທົນ ກ້ອງແຈ້ງ ກ້ອງສວຍ ກ້ອງງາມ ຫຼິ້ນງ່າຍ ນີ້ ເຂົາມີປະສົບການການຫຼິ້ນໂທລະສັບລຸ້ນກ່ອນຂອງຂ້ອຍແລ້ວ ບາດມາໂທລະສັບລຸ້ນໃໝ່ ເຂົາກໍຕ້ອງໄວ້ເນື້ອເຊື່ອໃຈ. ຖ້າອອກຈາກບໍລິສັດ ອອກຈາກກຳມືຂ້ອຍ ມັນຈະບໍ່ຂີ້ລ້າຍແນ່ນອນ. ເຫັນບໍ່ລະ? ມັນມີຄວາມໄວ້ເນື້ອເຊື່ອໃຈກັນແລ້ວ ຈາກວົງແລກມາວົງສອງ ເຈົ້າພາບກໍເລີຍຕັດສິນໃຈຈະຈ້າງ. ແລ້ວປັດຈຸບັນນີ້ ຫູແທບດັບ ຕັບແທບໄໝ້ ເພາະສາຍເຂົ້າມາແລ້ວລັວ ທ່ານຜູ້ຊົມເອີຍເນາະ. ອັນນີ້ກໍຕ້ອງຂໍສະແດງຄວາມຍິນດີ ພໍ່ນ້ອງອາອາຍ ນ້ອງອາອາຍ ແລ້ວກໍຍ່ານຸຂອງວົງສຽງວິຫົກ. ປັດຈຸບັນນີ້ບໍ່ວ່າຈະເຮັດຫຍັງກໍກາຍເປັນເງິນເປັນທອງ. ຊ່ວງນີ້ແຫຼະເປັນຊ່ວງກອບຊ່ວງໂກຍ ລູກສາວພາດັງພາປັງອີ່ຫຼີເນາະ. ເອົາ ຄລິບນີ້ຂໍຝາກຝັງໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.